ມາຕະຫຼາດພີ່ນ້ອງ ໃສ ໄປເລືອກເຫັດ ໄປຊື້ເຫັດ ພີ່ນ້ອງມາເລາະຊັອບປິງນຳກັນ. ແຊບບໍ່? ໄປແຈ່ວ ເພິ່ນວ່າກໍໄປແຈ່ວນີ້. ແຈ່ວ ໄປແຈ່ວ. ເບິ່ງກ່ອນ ເບິ່ງໝາກໄມ້ກ່ອນ. ໝາກມ່ວງກໍຍັງມີໝາກມ່ວງດິບ. ຮະ? ເດີ ເອົາບໍ່ໝາກມ່ວງດິບນີ້? ໜ່ວຍເທົ່າໃດ? ແມ່ນບໍ່? ພຸ້ນ ພຸ້ນ. 4 ດອນວ່າ. ເອີ ອັນນີ້ມັນເຜົາ ມັນບໍ່ໄດ້ຄືມັນເຜົາບ້ານເຮົາເດ້ພີ່ນ້ອງ ໜ່ວຍບັກໃຫຍ່. ເຜົາເທົ່າໃດເຮີ້ຍ ມັນເຜົາ? ເຮົາຢາກຢູ່ບໍ່ເຈົ້າ? ເອີຍ ຢາກເຜົາເລີຍ ເອົາໂລດ. ເອົານ້ຳຄັດມາ. ບໍ່ເອົາແລ້ວ ມັນຫົວໃຫຍ່ໂພດ. ມັກສີດາ. ສີດາມັງກອນ. 3 ດອນປາຍ 3 ດອນ 37 ພໍ່ແມ່ພີ່ນ້ອງ. ໝາກກ້ຽງນະ. ໝາກກ້ຽງນີ້ຫວານບໍ່? ຫວານບໍ່? ໜ່ວຍໃຫຍ່ ໜ່ວຍນ້ອຍບໍ່ມີຫວານ? 5 ດອນ. ບໍ່ມີຖົງນ້ອຍຫວາ? ອັນນີ້ບໍ່ມີຖົງນ້ອຍຢູ່. ໝາກພຳ ໝາກພີດ ໝາກພີດ ເປັນຫຍັງມັນມີໃນສວນເຮົາບັກຫຼາຍໆ. ແອັບໂປ້ ແອັບປາ ພາໄປ. ແອັບໂປ້ເຮົາຍັງຢູ່ບໍ່ຢູ່ເຮືອນ? ຍັງ. ບັກແພເດ້ ໜ່ວຍໃຫຍ່ໆນີ້ ດອນປາຍເດ້ ດອນ 87 ເຊັນ ດອນ ພາວ. ເອີ ອັນນີ້ກໍດອນ 93 ເຊັນ. ອັນນີ້ມັນຫວານນີ້. ອັນນີ້ດອນເທົ່າໃດນີ້? ດອນ 74. ເອົາຈັກໜ່ວຍກ່ອນ. ຍັງກໍຊື້ໄປວືນກັນ. ນີ້ໜ່ວຍໃຫຍ່ໆ ແອັບໂປ້ ເອົາໜ່ວຍໜຶ່ງ. ອັນນີ້ແອັບໂປ້ເຫຼືອງ ກອບດີເດ້ ຄືກັນເດ້ ຫວານ. ຫວານ. ອັນນີ້ກໍຫວານຄືກັນ ອັນນີ້ກໍຫວານຄືກັນ ມັນຫວານຄົນລະຢ່າງເນາະ. ຊື້ເຂົ້າຈີ່ບໍ່? ນີ້ຮ້ານເມັກຊິໂກ. ເຂົ້າເມັກຊິໂກເດີພໍ່ແມ່ພີ່ນ້ອງ. ເຂົ້າເມັກຊິໂກ ຢຽກໂຕເຕ້ຍ. ໂຕເຕ້ຍ. ເຂົ້າເມັກຊິໂກ. ອາຫານເມັກຊິໂກ. ເມັກຊິກັນ. ນີ້ຮ້ານຂະໜົມຄຸກກີ້ ເປັນຊັ້ນ ເປັນຊັ້ນ. ຂະໜົມ ມີຮ້ານເຂົ້າຈີ່. ເອົາຢູ່. ເຂົ້າຈີ່ນ້ຳເດ້. ໂອ້ ອັນນັ້ນເຮົາບໍ່ໄດ້ຊື້. ເອົາແບບນີ້ປະຕູ ກອບດີ ນັ້ນເດ້ ແບບນັ້ນເລີຍ. ແບບນີ້ກໍແຊບຈັກໜ່ອຍ. 2 ດອນ 2 ດອນພີ່ນ້ອງ ບໍ່ແພງດອກ 2 ດອນ. ເອົາຕົວນີ້ບໍ່? ຕົວນັ້ນນະໄປຈີ່ກິນ ມັກກິນຢູ່ເຂົ້າຈີ່ນີ້. ນີ້ ແມ່ນ ກ່ອນໜ້າຮຽນ ກິນປາເຕ້ນີ້ ດອນປາຍ ດອນ 62. ກ້ອນໃຫຍ່ໆເດ້ ເຮັດແຕ່ເຂົ້າຈີ່ເບິດ. ນີ້ໂດນັດ ເຂົາຢາກກິນຢູ່ໂດນັດນີ້ ເຂົາບໍ່ຂາຍເປັນກ້ອນ ເຂົາຂາຍ ເຂົາບໍ່ຢາກໄດ້ຫຼາຍ ຢາກໄດ້ແຕ່ກ້ອນດຽວນະ. ເຂົາໃຊ້ເປັນແຕະ ນີ້ເດ້ຊະ. ເຂົາເຮັດແບບນີ້ເຮົາກໍບໍ່ມັກ ເຮົາຢາກເລືອກເອົາຕາມໃຈ ເລືອກຕາມໃຈ. ໃສ ອັນນີ້ມັນເປັນເຂົ້າຈີ່ຫັ້ນແຫຼະ ເຂົາເຮັດແບບ 4 ດອນ ບໍ່ ມັນຫວານ ຫວານໂພດ ຫວານໂພດ ເຮົາມັກຫວານໂພດ. ເຂົ້າຕູ້ນັ້ນ ເຂົ້າປະຕູກ່ອນ ເຂົ້າປະຕູກ່ອນວ່າ ອີ່ຫຍັງນີ້ ຂະໜົມອີ່ຫຍັງອັນນີ້. ແດງໆ ຂະໜົມເຂົາໃສ່ໝາກໂມ ຈັກແລ້ວເນາະ ກົດນ້ຳໝາກໂມເນາະ. ໄປເຂົ້າຕູ້ນີ້ເດ້ຕູ້ ເຂົ້າໄປແທ້ຕູ້ນີ້ ຕູ້ອັນເຄື່ອງສຳເລັດຮູບນີ້ເດ້. ໄອສະຄຣີມບໍ່ ຂອງສຳເລັດຮູບບໍ່? ນີ້ແມ່ນຫຍັງນີ້? ແມ່ນຫຍັງເອີຍ? ໂອ້ ເຟຣນຊ໌ຟຣາຍ ເຟຣນຊ໌ຟຣາຍ ມັນທອດ ເຟຣນຊ໌ຟຣາຍ ເຟຣນຊ໌ຟຣາຍ ອາຫານສຳເລັດເຂົາເຮັດແລ້ວ ມີແຕ່ເອົາໄປອົບ. ອັນນີ້ຄືໜ້ອຍແທ້ ມັນທີ່ເຂົາເອົາໄປເຮັດເປັນອັນນັ້ນຕິບໍ ທີ່ເຮົາເຄີຍກິນຢູ່ໃນໂຮງງານເນາະ ຮ້ານອາຫານ. ອັນນີ້ໃນແຕ່ກີ້ເຮົາເຄີຍໄດ້ ເຂົາບໍ່ໃຫ້ເນາະ. ເຂົາບໍ່ໃຫ້ກິນເລີຍ. ໄດ້ຄິວພອນ ດຽວນີ້ບໍ່ໃຫ້ກິນແລ້ວ ບໍ່ມີຄິວພອນລະ ຫຼາຍປີແລ້ວເດ້ບໍ່ໄດ້. ແມ່ນຫຍັງນີ້ຕຸ? ໂອ້ ເຂົ້າຈີ່ ແຊນວິດມັນຕິ? ຊີ້ນມັນຕິ? ຊີ້ນມັນ ເຮົາໄປຊື້ເຂົ້າຈີ່ໃສ່. ນີ້ພໍ່ແມ່ພີ່ນ້ອງ ໄກ່ ເປັນໄກ່ ເຫັນບໍ່? ເປັນໄກ່. ອີ່ຫຍັງເຮີ້ຍແດງໆນີ້? ອີ່ຫຍັງແດງໆນີ້? ແມ່ນຫຍັງແດງໆ? ໄມ້ດິບ ເຂົາຕັດໃສ່ຖົງຢາງ ເຂົ້າຕູ້ແຂງມ້ຽນ. ນີ້ເດ້ ບໍ່ແມ່ນພິຊາບໍ່? ເບິ່ງດູຊະ ພິຊາບໍ່? ແມ່ນ. ແມ່ນຫຍັງລະ? ໂອ້ ໂຢເກີ ໂຢເກີ. ມາເລາະຕະຫຼາດແລ້ວພີ່ນ້ອງມື້ນີ້ ຫາຂອງກິນ. ໃສ? ເອີ ກຸ້ງທອດແປ້ງ 9 ດອນ 10 ດອນພຸ້ນ. ມັນຈະຖືກເດ້ນີ້ ໄດ້ພິຊາ. ໂອ້ ກັບໃຫຍ່ແທ້ອັນນະ ຈັກດອນພໍ່ເຖົ້າ? ເຫັນບໍ່? ສາມອັນ ມັນມີສາມອັນຢູ່ຫັ້ນນະ. ສາມແຜ່ນ 8 9 ດອນປາຍ. ອ້າວ ນັ້ນມັນສາມອັນເດ້. 97. ຕົວນີ້ເບິ່ງຈັກດອນຕົວນີ້. ປວດແຂນ ພໍ່ແມ່ພີ່ນ້ອງ. ຕົວນີ້ 4 ດອນປາຍ ເຫັນບໍ່? 4 ດອນປາຍ. ມີຮ້ານພິຊາເຂົາ ໂຕເຮັດແລ້ວ. ນີ້ຕົວນີ້ໃຫ້ພີ່ນ້ອງເບິ່ງແດ່. ຕົວໃດເຈົ້າມັກກິນ? ຕົວໃດເຈົ້າມັກກິນ? ອັນນັ້ນກໍແຊບຢູ່ຫັ້ນນະ ມັນມີຜັກບົວ. ມີຫຼາຍຢ່າງນະ. ແຊບເດ້ຕົວນີ້ ມັນມີຜັກບົວ. ເຮົາບໍ່ທັນໄດ້ໄປກິນຈັກເທື່ອບໍ່? ຈັກດອນນະ? 7 ດອນ. 7 ດອນເດ້. ຢາກວ່າ ຢາກກໍເອົາ ບໍ່ໄດ້ວ່າກັນ. ແບນມັນຢາກມົວພີ່ນ້ອງ ມັນເປັນຕູ້ເຢັນ ມັນຢູ່ໃນຕູ້ເຢັນ. ເວົ້າເລື່ອງຢາກເດີ ໂຕນີ້ເລື່ອງຢາກ ຢາກລອງມື້ນີ້ ແລ້ວແຕ່ ເອົາໄວ້ດຸມພຸ້ນນະ ມັນຖືກໝາກໄມ້. ໄປ. ຕົວນີ້ຈັກດອນ? ເບິ່ງ ຕົວນີ້ກໍຜັກຫຼາຍ ມີບັກພິກ. ຈັກດອນ? 6 ດອນ. ແຊບຢູ່ ໂຕນີ້ກໍ 7 ດອນ ໂຕນີ້ກໍ 7 ດອນ. ໄປລອງເບິ່ງບໍ່? ໂອ້ຍ ຢ່າໄປຫຼາຍ ພໍລະ. ນີ້ໆ ເບິ່ງດູໂຕນີ້ ນີ້ໂຕນີ້ ໂຕໃນນີ້ ເປັນຖາດຫວາ? ໂຕນີ້ ໂອ້ ມັນມີນ້ຳມັນຫຼາຍ. ມັນເປັນຈັ່ງໃດ? ມັນເປັນຖາດ. ເອີ ບໍ່ເອົາ ບໍ່ເອົາ ເອົາໄປຊື້ກິນເທື່ອໜຶ່ງນະ ມັນເປັນຖາດຢູ່. ອັນນີ້ບໍ່ແຊບ ຊື້ໄປກິນເດີ. ເອີ ລອງເບິ່ງເດີ. 7 ດອນ. ເພິ່ນມັກແຕ່ແນວແຊບດອກພໍ່ເຖົ້ານີ້. ອັນນີ້ເດ ແຊບບໍ່? ເປັນຈັ່ງໃດ? 4 ດອນ. ໂອ້ຍ ບໍ່ຊົງຊິແຊບດອກອັນນີ້. ບໍ່ຊິແຊບ. ບໍ່ຊົງຊິແຊບ. ໂຕໃດມັນຜັກຫຼາຍໆ ມັນຊິແຊບ. ຄັນມັກຜັກຫຼາຍ ໆ. ມັນຫຼຸດລົງແລ້ວວ່າໂຕນີ້ ແຕ່ກ່ອນຄືວ່າ 7 ດອນບໍ່? ໂນ 4 ດອນ. 7 ດອນ ດຽວເດັດອີກແບບໜຶ່ງ. ເຕັມດໍລະ ເອົາ ຈັກໜ້ອຍເງິນເພິ່ນເບິດລະບາດນີ້. ເອົາ ເອົາ ເອົາ. 7 ດອນເບິດແລ້ວ ເຂົາໄປກິນເບິດລະ. ເບິດແລ້ວ ພໍລະ ເບິ່ງເດີ ເບິ່ງດູໃນອາຫານເຮົາ ຂອງເຮົານີ້ມີຫຼາຍປານໃດລະ? ໂອ້ ມີຫຼາຍຢ່າງແລ້ວເດ້. ປາ ເຂົ້າຈີ່ ມີເຫັດ ບັກເດັ່ນ ມີ ແອັບເປິ້ນ ຊິໄປຊື້ຊີ້ນໄດ້ໄໝ? ໄປຊື້ຊີ້ນກ່ອນ. ພໍແລ້ວ ນີ້ຂອງ ເບິ່ງໂຕນີ້ 8 ດອນ ມັນແບບໃດ? ເອົ້າ ມັນມີເຄື່ອງຫຼາຍ ມັນກໍແພງໄດ໋ຫັ້ນນະ. ມັນມີເຄື່ອງຫຼາຍ ມັນມີເຄື່ອງຫຼາຍນີ້ ເຫັນບໍ່? ມັນມີເຄື່ອງຫຼາຍນີ້ ມີພິກ ມີອີ່ຫຍັງ ມັນກໍຊິແຊບກວ່າຕ່າງກັນຫັ້ນນະ. ຕະກີ້ ອັນນີ້ຄືບລັອກ ອັນນີ້ເປັນແບບໃດ? ບລັອກນ້ອຍ. ແຕ່ຄາວອີນາງໃຫຍ່ຢູ່ໂຮງຮຽນຕະກີ້ນະ ດັນແດດແຊບເລີຍສາວ. ເອີ ແຊບເລີຍນີ້ ແບບນ້ອຍໆ ຊິແຊບເລີຍ. ມັນເປັນອັນ ມັນນອກເບິ່ງ ແຊບ. ມັນມີຈັກອັນ? ເຂົາໃຫ້ຂອງຂວັນເດັກນ້ອຍຢູ່ໂຮງຮຽນ. ລອງບໍ່ 3 ດອນປາຍ? ບໍ່ ຊື້ພໍແຮງນະ. ບໍ່ ບໍ່ໄດ້ກິນ ຂ້ອຍໄດ້ກິນເລື້ອຍລະ. ແຕ່ຄາວລູກຂ້ອຍຢູ່ໂຮງຮຽນ ຂ້ອຍກິນຕະຫຼອດກັບລູກຂ້ອຍ. ຈັກນາທີແລ້ວ? ມັນໄດ້ຫຼາຍ 12. ໂອເຄ ໂອເຄເດີ ພໍ່ແມ່ພີ່ນ້ອງຕິດຕາມ ຂໍຂອບອົກຂອບໃຈ FC ທຸກທົ່ວໜ້າເດີ. ເອົາ ບາຍ ໃຫ້ຄົນດີຢູ່ດີມີແຮງ. ເອົາ ບາຍບາຍ ບາຍພີ່ນ້ອງ.